ໃນວັນທີ 24 ສິງຫາ 2026 ກົມສ່ວຍສາອາກອນ ກະຊວງການເງິນ ໄດ້ຈັດກອງປະຊຸມທາບທາມຮ່າງຄຳແນະນຳວ່າດ້ວຍການຈັດຕັ້ງປະຕິບັດກົດໝາຍອາກອນມູນຄ່າເພີ່ມ ສະບັບປັບປຸງ ເລກທີ 60/ສພຊ ລົງວັນທີ 28 ມິຖຸນາ 2024 ໂດຍການເປັນປະທານຂອງທ່ານ ສຸພັນ ວີລະວົງ ຮອງຫົວໜ້າກົມສ່ວຍສາອາກອນ, ມີຜູ້ຕາງໜ້າຈາກຂະແໜງການທີ່ກ່ຽວຂ້ອງ, ຊ່ຽວຊານພາຍໃນຈາກທະນາຄານໂລກ, ຄະນະພະແນກອ້ອມຂ້າງກົມສ່ວຍສາອາກອນ ແລະ ສ່ວຍສາອາກອນປະຈຳແຂວງພາກກາງເຂົ້າຮ່ວມ. ກອງປະຊຸມຄັ້ງນີ້ຖືເປັນກອງປະຊຸມຄັ້ງປະຖົມມະລຶກຢູ່ພາກກາງ, ໂດຍມີຈຸດປະສົງເພື່ອທາບທາມຄຳເຫັນຕໍ່ຮ່າງຄຳແນະນຳດັ່ງກ່າວ, ເຊິ່ງຈະນຳມາປ່ຽນແທນຄຳແນະນຳສະບັບເລກທີ 1939/ກງ. ທັງນີ້ກໍເພື່ອເປັນເວທີໃຫ້ພະນັກງານຫຼັກແຫຼ່ງ ແລະ ຜູ້ຕາງໜ້າຈາກຂະແໜງການກ່ຽວຂ້ອງໄດ້ແລກປ່ຽນຄຳຄິດຄຳເຫັນຢ່າງກົງໄປກົງມາ, ເພື່ອໃຫ້ເນື້ອໃນຂອງຄຳແນະນຳມີຄວາມສົມບູນ, ຊັດເຈນ ແລະ ສາມາດຈັດຕັ້ງປະຕິບັດໄດ້ຢ່າງມີປະສິດທິຜົນ. ສຳລັບກົດໝາຍອາກອນມູນຄ່າເພີ່ມ ສະບັບປັບປຸງ ເລກທີ 60/ສພຊ ໄດ້ຖືກປະກາດໃຊ້ຢ່າງເປັນທາງການ ນັບແຕ່ເດືອນມີນາ 2025 ເປັນຕົ້ນມາ. ໃນກົດໝາຍສະບັບນີ້ໄດ້ມີການປ່ຽນແທນຫຼັກໆທີ່ແຕກຕ່າງຈາກສະບັບກ່ອນຢ່າງຊັດເຈນ, ເປັນຕົ້ນແມ່ນການຍົກເລີກການຍົກເວັ້ນອາກອນມູນຄ່າເພີ່ມ, ບໍ່ໃຫ້ມີການຍົກເວັ້ນອາກອນມູນຄ່າເພີ່ມ ໃນເວລານຳເຂົ້າສຳລັບວັດຖຸດິບ, ແຮ່ທາດ, ວັດຖຸອຸປະກອນ ແລະ ຊິ້ນສ່ວນປະກອບທີ່ຮັບໃຊ້ການຜະລິດເພື່ອສົ່ງອອກ, ວັດຖຸອຸປະກອນທີ່ບໍ່ສາມາດສະໜອງ ຫຼື ຜະລິດໄດ້ໃນ ສປປ ລາວ ແລະ ພາຫະນະກົນຈັກເພື່ອເປັນຊັບສິນຄົງທີ່ ແລະ ຮັບໃຊ້ການຜະລິດໂດຍກົງ, ເຊິ່ງສອດຄ່ອງກັບການປັບປຸງກົດໝາຍວ່າດ້ວຍການສົ່ງເສີມການລົງທຶນ ໂດຍທຸກຫົວໜ່ວຍຈຸນລະວິສາຫະກິດທີ່ສ້າງຕັ້ງຜ່ານຂະແໜງອຸດສາຫະກຳ ແລະ ການຄ້າ, ລວມທັງຂະແໜງການລົງທຶນ ແມ່ນຕ້ອງໄດ້ເຂົ້າລະບົບອາກອນມູນຄ່າເພີ່ມຕາມລະບຽບການໄດ້ກຳນົດໄວ້.